ຂວາງຊຳເໜືອກໍບໍ່ໄດ້ ແມ່ນອຳນາດມາເຟຍປົກຄອງ. ແມ່ນ ເຫັນແລ້ວບໍ່? ໂຈເຊັບມັນກໍເວົ້າອອກມາ ນາງບີຊີກໍເວົ້າອອກມາ ເຫັນບໍ່? ເຂົາເວົ້າອອກມາ ເຂົາເປີດເຜີຍອອກມາໝົດແລ້ວ. ເພາະວ່າພວກນີ້ເຂົາເກີດຢູ່ຫັ້ນ ເຂົາໃຫຍ່ຢູ່ຫັ້ນ ເຂົາເຫັນນະ. ລູກຫຼານປ່ຽນໃຈກັນເດີ ຟັງເດີ. ບັນພະບຸລຸດຂອງເຮົາ ລຸງບອກຄວາມດຽວ ແຕ່ງເອົາບໍ່ໄດ້ ຕັ້ງເອົາບໍ່ໄດ້. ບັນພະບຸລຸດຂອງເຮົາ ເຫຼັນພະເຈົ້າຟ້າງຸ່ມ ກໍຄືອົງຊາຍທາຍາ ອົງຊາຍສຸລິວົງສະຫວ່າງ. ພວກເຈົ້າຊິມັກ ພວກເຈົ້າຊິບໍ່ມັກ ພວກເຈົ້າກໍປອມເປັນບໍ່ໄດ້ ແຕ່ງຕັ້ງບໍ່ໄດ້ ສ້າງເອົາບໍ່ໄດ້. ອັນນີ້ແມ່ນຂອງແທ້ເນາະ. ຄັນຢາກໃຫ້ເພິ່ນດີ ເຮົາກໍສະໜັບສະໜູນເພິ່ນ, ຢາກໃຫ້ເພິ່ນແຂງແຮງ ເຮົາກໍສະໜັບສະໜູນເພິ່ນ, ຢາກໃຫ້ເພິ່ນກັບລາວ ເຮົາກໍສະໜັບສະໜູນເພິ່ນ, ຢາກໃຫ້ເພິ່ນມາເປັນແຊມໂບນໃນການລວມຊາດ ເຮົາກໍສະໜັບສະໜູນເພິ່ນ. ອ້າວ ບໍ່ມັກຄິງເນາະ ພວກເຈົ້າບໍ່ມັກຄິງ ກໍໃຫ້ເພິ່ນເປັນແຊມໂບນຊະ ໃຫ້ເພິ່ນເປັນແຊມໂບນຊະ ພີ່ນ້ອງ. ນີ້ແຫຼະ ໃກ້ແລ້ວ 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 ໃກ້ແລ້ວ. ຢ່າປາກ ຢ່າປາກ ໃກ້ແລ້ວ. ເຂົາຊິໄດ້ຍິນຄັນເວົ້າແຮງຫັ້ນນະ. ຄ່ອຍໆເວົ້າເດີ ຄ່ອຍໆເວົ້າ. ໃຫ້ສາມັກຄີກັນຕັ້ງແຕ່ບັດນີ້ເປັນຕົ້ນໄປ. ຄວາມແຕກຕ່າງ opinion ທີ່ແຕກຕ່າງນັ້ນ ປ່ອຍປະຖິ້ມ ລົດລະຖິ້ມ. ຄວາມບໍ່ມັກສ່ວນຕົວປົດໄປ, ຢ່າປົດລັອກໄປເລີຍ. ນຳຮອຍຂອງບັນພະບຸລຸດ ເປັນນ້ຳໜຶ່ງໃຈດຽວ ເພື່ອຊ່ອຍລູກຊ່ອຍຫຼານ. ຢ່ານອນຕາຍລ້າໆ, ຢ່ານັ່ງຖ້າຕາຍລ້າໆ. ຫັນໃຈອອກໃຫ້ມີປະໂຫຍດ, ຫັນໃຈເຂົ້າກໍມີປະໂຫຍດ, ດັ່ງລຸງສຸນທະລາ. ຄິດດີທຳດີ, ເຂົາບໍ່ເຮັດເຮົາກໍເຮັດ, ເຂົາບໍ່ທຳເຮົາກໍທຳ, ເຂົາບໍ່ເວົ້າເຮົາກໍເວົ້າ, ເຂົາບໍ່ຊວນເຮົາກໍຊວນ. ເຮົາອົດທົນເອົາ, ໜ້າຕາບໍ່ສຳຄັນ. ເຂົາຊິດ່າກໍບໍ່ເປັນຫຍັງ, ເຂົາຊິເວົ້າກໍບໍ່ເປັນຫຍັງ, ເຂົາຊິດູຖູກກໍບໍ່ເປັນຫຍັງ. ສັກວັນໜຶ່ງເຂົາຈະຮູ້ຄວາມດີ. ຄຸນງາມຄວາມດີສ້າງຍາກໃດ໋ລູກຫຼານເອີຍ, ສ້າງຍາກ ຍາກ ຄຸນງາມຄວາມດີນະ. ເຈົ້າຊິວ່າເຈົ້າເປັນຄົນບ້າ, ໂອ້ຍ ຊິວ່າບ້າກໍວ່າເດີເນາະ. ເພິ່ນວ່າ ສວນມອນ ເພິ່ນວ່າ ເຈົ້າເປັນຄົນບ້າ ເພິ່ນວ່າ. ເຈົ້າຊິວ່າບ້າກໍວ່າບ້າເຖາະເດີ, ບ້າເຮັດຄວາມດີນີ້ ໃຫ້ພວກເຈົ້າເວົ້າໄປໂລດ, ຂ້ອຍບໍ່ໄດ້ສົນ ແລະຂ້ອຍກໍບໍ່ໄດ້ແຄຄົນທີ່ເວົ້າເດີ. ເຮັດຄວາມດີ ເຮັດເພື່ອຄົນອື່ນ, ຂ້ອຍພໍແລ້ວ, ຂ້ອຍພໍກິນພໍໃຊ້ແລ້ວ, ສະໜຸກກິນ ສະໜຸກຫຼິ້ນ ສະໜຸກທ່ຽວແລ້ວ. ແຕ່ເວລາຂອງຂ້ອຍມີຄ່າລາຄາສຳລັບຄົນອື່ນ, ສຳລັບລູກຫຼານຄົນອື່ນ. ສະບາຍດີ ວັນທິງທຸໂນ ນະ. ຂ້ອຍບໍ່ໄດ້ສົນໃຈທີ່ເຈົ້າຈະເວົ້າຂ້ອຍບ້າ. ຖ້າຂ້ອຍຄິດວ່າຂ້ອຍບໍ່ໄດ້ບ້າແລ້ວ ຈົບ. ຖ້າຂ້ອຍບໍ່ມີໃບປົວພະຍາດຈາກດັອກເຕີວ່າເປັນສະກາຕຣີແລ້ວ ຈົບ. ແລະຂ້ອຍໝັ້ນໃຈໃນຕົວເອງ, ຂ້ອຍວ່າທຳດີແລ້ວ. ສະບາຍດີ ວົງສາລະວັນ. ຄົນລາວທັງປະເທດເຂົາຟັງ, ລູກຫຼານເຂົາເຂົ້າໃຈ, ເຂົາລໍຄອຍອັນປ່ຽນແປງ. ເຈົ້າຊິແສນຊິເວົ້າວ່າບ້າ, ເຈົ້າກໍເວົ້າໄປໂລດ. ຂ້ອຍຄິດວ່າເຈົ້ານັ້ນແຫຼະບ້າ, ຄິດບໍ່ເປັນ, ບໍ່ມີຄວາມຮູ້, ບໍ່ມີຄວາມເຂົ້າໃຈ. ແຕ່ຂ້ອຍບໍ່ຢາກຕອບຄົນບ້າດອກ, ແຕ່ພຽງຕັ້ງແຕ່ໃຫ້ເຂົ້າໃຈຊື່ໆເນາະ. ນີ້ແຫຼະ. ດັ່ງນັ້ນລູກຫຼານທຸກຄົນ ຊ່ອຍກັນຄົນລະໄມ້ຄົນລະມື ເປັນນ້ຳໜຶ່ງໃຈດຽວເນາະ. ຂໍໃຫ້ລູກຫຼານເບິ່ງແຍງກັນ, ຊ່ວຍກັນໃນຍາມຍາກ, ຮັກກັນໃນຍາມຈຳເປັນ. ນີ້ແຫຼະພີ່ນ້ອງ, ຊາດລາວເຮົາມີໂອກາດຢູ່ເດີ. ມີໂອກາດ ເພາະວ່າເຂົາໄປບໍ່ໄດ້ແລ້ວ, ເຂົາພົບທາງຕັນແລ້ວ. ຄົນໃດທີ່ບໍ່ເຂົ້າໃຈຫັ້ນນະ, ຕອນນີ້ນະ ໃຫ້ປ່ຽນໃຈກໍຍັງບໍ່ຊ້າບໍ່ຫຼ້າບໍ່ສວຍເນາະ. ປ່ຽນໃຈເດີ, ໄປສຶກສາໃໝ່ເດີ, ສຶກສາໃໝ່ ຮຽນໃໝ່. ລາວກັບລາວເຮົາຄວນເຮັດຫຍັງເນາະ? ຄັນຕັ້ງຄຳຖາມແລ້ວກໍຕອບໄດ້ແລ້ວເດ້ໃນໃຈນັ້ນວ່າ ຜູ້ສ້າງປະເທດລາວບໍ່ແມ່ນແກວ, ຜູ້ສ້າງປະເທດລາວບໍ່ແມ່ນຈິກ, ຜູ້ຈະໃຫ້ລາວສະຫງົບກໍຕ້ອງແມ່ນລາວ. ຄັນແມ່ນລາວ ແມ່ນຜູ້ໃດຊິລວມກັນໄດ້? ຕ້ອງແມ່ນຄົນມີບຸນມີບາລະມີ, ຄົນມີຊາດສາດຕະກຸນຈັ່ງໄດ້ເນາະ. ລຸງສຸນທະລາຈະເປັນສ່ວນໜຶ່ງເທົ່ານັ້ນ ໃນການອຳນວຍຄວາມສະດວກ, ໃນການສື່ສານ, ໃນການຮ້ອງລູກຫຼານໃຫ້ຊ່ອຍພະອົງ. ຕອນນີ້ຄືຊິຢາກອອກມາແລ້ວແຫຼະ, ຄືຊິທົນຕໍ່ການຮຽກຮ້ອງບໍ່ໄດ້ແລ້ວແຫຼະ. ມີຄົນແຍ້ມໃຫ້ຟັງແລ້ວເດີ, ມີຄົນແຍ້ມໃຫ້ຟັງແລ້ວ, ຢາກອອກມາແລ້ວ. ມາ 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 ມາເຢີຂວັນເອີຍ, ມາຢູ່ກັບເນື້ອກັບຕົວ, ມາຢູ່ກັບເນື້ອກັບຄີງ, ເຫັນບໍ່? ມາເປັນຜູ້ນຳ, ເຫັນບໍ່ລະ? ມາຕໍ່ສູ້, ມາສູ້ຮ່ວມລູກຮ່ວມຫຼານ, ນີ້ ເພື່ອລູກເພື່ອຫຼານໃນອະນາຄົດ. ອັນລຸງສຸນທະລາອາຍຸ 70 ປາຍແລ້ວ, ສະບາຍດີໃໝ່. ພວກເຈົ້າຄິດວ່າຄົນເຮົານັ້ນຢູ່ໄປຈັກປີ? ຊິເອົາຫຍັງໄປນຳ? ເພິ່ນມາເປັນສູນຮວມຂອງປະຊາທິປະໄຕ, ເປັນສູນຮວມຂອງເສລີພາບ, ເພິ່ນມາເປັນສູນລວມຂອງຈິດໃຈຂອງຄົນລາວທັງຊາດ. ເຫຼັນພະເຈົ້າຟ້າງຸ່ມ ຈະອອກມາເດີນສາຍບໍ່ນານນີ້ແຫຼະ, ບໍ່ນານ ບໍ່ນານ. ເພາະວ່າເພິ່ນບໍ່ເດີນແຕ່ກ່ອນນັ້ນ ຄົນດ່າເພິ່ນ, ດ່າຊ້ຳມາພິກໍມີ, ເພາະວ່າບໍ່ເຂົ້າໃຈເດ້. ແຕ່ຕອນນີ້ພະອົງກຳລັງຄ່ອຍໆເດີນ, ຍ່າງແບບຊ້າໆ ແຕ່ຍ່າງແບບງາມໆເດີ ພະອົງເດີ. ຢ່າຄຽດຢ່າແຄ້ນ, ຢ່າຄຽດໃຫ້ປະຊາຊົນປະຊາກອນລາວເດີ. ສະບາຍດີທ່ານນວນທາ. ບໍ່ເຖິງຂັ້ນນັ້ນທ່ານນວນທາ. ຕ້ອງອົດທົນໃດ໋, ໃຈຮ້ອນບໍ່ໄດ້, ໃຈຮ້ອນບໍ່ໄດ້. ເພາະວ່າໃນເມື່ອມະຫາອຳນາດບໍ່ເປີດ ເພິ່ນກໍເຮັດຫຍັງບໍ່ໄດ້. ເພິ່ນກໍຮູ້ຈັກຈັງຫວະຄືກັນໃດ໋. ເດີນບໍ່ຖືກຈັງຫວະຕາຍຄືກັນໃດ໋. ທ່ານນວນທາຕ້ອງເຂົ້າໃຈເນາະ, ຜູ້ເຖົ້າຜູ້ແກ່ແລ້ວຕ້ອງຄິດ. ຖ້າເຮົາໄປທຳລາຍບັນພະບຸລຸດແລ້ວ ເຮົາຈະບໍ່ມີຜູ້ໃດ. ກະແດ່ງຄືອັນລີງຕີກັນຫັ້ນແຫຼະເນາະ, ເຂົາເອົາອັນເຫຼົ້າໃຫ້ກິນແລ້ວຕີຫົວກັນຕາຍຫັ້ນນະ. ຕັດໄມ້ຄ້ອນໃຫ້ແລ້ວ ມຶງຕີກັນເອງໄດ໋ ເອົາເຫຼົ້າໃຫ້ກິນແລ້ວ. ລາວແດງມັນເຮັດຈັ່ງຊັ້ນແຫຼະ, ພວກແກວມັນກໍເຮັດຈັ່ງຊັ້ນແຫຼະ. ໃຫ້ມັນກິນເຫຼົ້າ ພວກລີງນີ້ນະ, ກິນເຫຼົ້າເມົາແລ້ວມັນຕີກັນເອງ, ຕັດໄມ້ຄ້ອນກອງໄວ້ໃຫ້ມັນພ້ອມ. ບາດນີ້ພີ່ນ້ອງ ບາດນີ້ລີງຕີກັນຕາຍແລ້ວ ເຈົ້າຂອງໄຮ່ກໍມາເດ້. ຫ້ວຍ ເອົາໄປກິນຕິ ລີງຕີກັນຕາຍ ບໍ່ໄດ້ຂ້າ ມັນຂ້າກັນເອງ. ເຂົາເຮັດແບບນັ້ນ ເທັກນິກຂອງເຂົາ ໃຫ້ມັນຊັງກັນເອງ ມັນດ່າກັນເອງ ມັນປ້ອຍກັນເອງ. ອັນນີ້ ພະອົງໄດ້ຍິນເມັດເສດແລ້ວແຫຼະ ບໍ່ເປັນຫຍັງ. ເຮົາຊິວ່າເພິ່ນໂງ່ ເຮົາຊິວ່າເພິ່ນສະຫຼາດ ເຮົາຊິວ່າເພິ່ນດີ ກໍບໍ່ເປັນຫຍັງ. ບໍ່ໄດ້ເປັນຫຍັງ. ແຕ່ວ່າມະຫາອຳນາດເຂົາຮູ້ເດ້. ຂ້າພະເຈົ້າເຄີຍເຮັດວຽກຮ່ວມແລ້ວ. ມະຫາອຳນາດເຂົາວ່າ ຖ້າບໍ່ມີລີດເດີຊິບ ຖ້າບໍ່ມີຜູ້ນຳພາ ຖ້າບໍ່ມີຫຼັກ ລາວລວມກັນບໍ່ໄດ້. ເຂົາບອກແຈ້ງໆ. ລຸງກໍຮູ້ດີ ຂ້າພະເຈົ້າກໍຮູ້ດີເນາະ. ອັນນີ້ແຫຼະ ນີ້ ຢູ່ນີ້ແຫຼະ ຢູ່ນີ້ແຫຼະ. ຈັກຊິວ່າຈັ່ງໃດລະເນາະ. ກໍຮູ້ຈັກຕົວະ ຮອດຍາມຮອດເວລາມັນກໍມີເນາະ. ບໍ່ໄດ້ໄປໃສດອກ ຢູ່ນີ້ແຫຼະ. ຂ່າວລ່າສຸດ ຂະຫຍັບຂະຫຍາຍອອກມາ ຄ່ອຍໆເຮັດ ຄ່ອຍໆໄປ. ເອົາເຫຼົ້າໃຫ້ລີງກິນ ມັນຕີກັນ ມັນກໍຕາຍກ່ອນແຫຼະເນາະ. ມັນເມົາກ່ອນເດ້ລູກ. ມັນເມົາແລ້ວມັນຕີກັນເດ້. ມັນເມົາແລ້ວມັນຢູ່ຊື່ໆເດ້ ລີງນະເນາະ. ລີງລາວແດງຄືກັນ. ດຽວນີ້ມັນກຳລັງຕີກັນເປັນພັກເປັນຝ່າຍ. ພວກໜຶ່ງແລ່ນອອກມາຫາອາເມລິກາແລ້ວດຽວນີ້ນະ. ແກວບອກວ່າ ຄັນເຈົ້າຢາກຢູ່ລອດ ເຈົ້າໄປຫາອາເມລິກາເດີ ແກວບອກເທົ່ານັ້ນເດ້. ແກວມັນເອົາພໍແລ້ວເດ້ ມັນເອົາພໍແລ້ວມັນກໍລ້າງມື. ອາເມລິກາຖາມ ເຈົ້າເຮັດຫຍັງໃຫ້ປະເທດລາວ? ຂ້ອຍບໍ່ໄດ້ເຮັດຫຍັງ. ແກວລ້າງມືແລ້ວ ແກວຊິລ້າງມືແລ້ວເດີ. ນີ້ ອີຕາທຳບອກ ເຈົ້າເຮັດຫຍັງໃຫ້ປະເທດລາວ? ບໍ່ໄດ້ເຮັດຫຍັງ. ແກວລ້າງມື. ອ້າວ ສັນຍານນີ້ ພວກເຈົ້າຈັບສັນຍານບໍ່ໄດ້ ພວກເຈົ້າກໍບໍ່ຮູ້ ພວກເຈົ້ານຳບໍ່ທັນ. ລຸງກໍມາບອກໃຫ້ແລ້ວເດ້ຊັ້ນ. ເອົາລະ ມື້ນີ້ນີ້ບໍ່ຕ້ອງເວົ້າຫຼາຍ ຮູ້ຈັກແລ້ວເນາະ ຂ່າວດີນີ້ນະ ເປັນຂ່າວໃໝ່ໆ ເປັນຂ່າວດີ ເປັນຂ່າວດີ. ດັ່ງນັ້ນຄົນລາວນະຕ້ອງສາມັກຄີກັນ ຢູ່ນອກຢູ່ໃນຢູ່ໃສກໍແລ້ວແຕ່. ອະດີດທີ່ຜ່ານມາຫັ້ນນະ ຄວາມຄິດ opinion ນັ້ນນະແຕກຕ່າງກັນນະ ຄວາມຄິດແຕກຕ່າງກັນບໍ່ໄດ້ແມ່ນສັດຕູເດ້. ຄວາມຄິດແຕກຕ່າງກັນນັ້ນໝາຍຄວາມວ່າເປັນເລື່ອງ freedom ພີ່ນ້ອງ. ແຕ່ວ່າຖ້າປະຊາທິປະໄຕມາ ເຮົາຕ້ອງເປັນໜຶ່ງດຽວຄົນລາວເນາະ. ເອົາລະ ລຸງຂໍອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. Thank you. See you tomorrow. Good night. Bonne nuit. ສະຫຼຸບໃຫ້ແລ້ວເດີ ບັນພະບຸລຸດຂອງເຮົາຄືລູກຫຼານພະເຈົ້າແຜ່ນດິນ ຟ້າງຸ່ມມະຫາລາດ ທີ່ຈະທ້ອນໂຮມຄົນລາວໄດ້. ແກວມັນກໍລ້າງມືແລ້ວ ມັນກິນອີ່ມແລ້ວ ເຮົາກໍຮູ້ຕົວະ ລູກນ້ອງມັນໃຫ້ກິນແລ້ວເດ້ເນາະ. ເອົາ ອຳລາພາຈາກ ຂໍໃຫ້ທຸກຄົນເປັນຜູ້ນຳ ເປັນຜູ້ນຳໂຕເອງ ເປັນຜູ້ນຳມວນຊົນ ຂໍໃຫ້ທຸກຄົນເປັນຜູ້ນຳເດີ ທຸກຄົນເປັນຜູ້ນຳ ແລ້ວຮ່ວມມືກັບພະອົງ ລູກເຫຼນຫຼານຂອງພະເຈົ້າຟ້າງຸ່ມ. ບາຍບາຍ.